ຄຸນໄວວັດກັບອັນເຈົ້າຊີວິດນັ້ນ ຄືໃຈດຽວກັນ. ເມຍນະ ຄືແມ່ວັນດີເປັນເອື້ອຍເຮົາໜ້ອຍດຽວໜຶ່ງໃດ໋. ຕອນນັ້ນວ່າ 19 ປີ ເຮົາ 13 ປີນະ ຕອນເຮົາລົງໄປສາລະວັນປີ 99 ນະ. ເບິ່ງແມ່ຈົນເຖົ້າຈົນຫູໜວກ ຄືອັນເມຍເຈົ້າຊີວິດ ຂະໜາດຜູ້ທີຫ້າເດ້ ຈົນອັນຖ້າອ້າຍແປະຕອນລາວອັນຈິໂຊມຈິເຖົ້າຫັ້ນ ຄູນບັກຕິດເທດທຸກມື້ ຄືເຮົາຈິທວງຫັ້ນແຫຼະ ຈຶ່ງໄປ ເອີ ເມຍໄປແຕ່ງໂຕລົງມາເປັນສາວນັ້ນ. ແມ້ແຕ່ເຂົາປະຫັ້ນ ຄືຜູ້ທີສອງຍັງກາກຂັງ ຢ້ານຜູ້ອື່ນຊິໄປເອົາຕໍ່ຫັ້ນ. ແຕ່ເຊື່ອເຈົ້ານີ້ ຄັນເຂົາປະກັນ ເຂົາຍັງໃຫ້ເມຍເອົາຜູ້ໃໝ່ເດ້ ໃຫ້ຄົນໃໝ່ຮັກສາເດ້. ຕ້ອງຊອກຜູ້ດີໆໃຫ້ເຂົາເອົາ ໃຫ້ຜູ້ອື່ນຮັກສາ. ອັນນັ້ນເປັນຄົນດີ ແມ່ນຫຍັງ ຄັນເຮົາປະກັນແລ້ວ ແບບນັ້ນໃດ໋. ອັນນີ້ປະຈົນເມຍເຖົ້າເມຍໂຊມ ຢູ່ບໍ່ໄດ້ເອົາເມຍໄປກັກຂັງ ກັກຂັງປະເພນີ ຢ້ານຄົນອື່ນຫຼິ້ນ ແລ້ວກໍອັນ ຈັບພີ່ຈັບນ້ອງໄປເຂົ້າຄຸກ ເມຍຜູ້ທີສາມເນາະ ຄືເຈົ້າຊີວິດໄທ ເຮົາເຫັນໝົດ ເຂົາລົງທັງຢູທູບ ທັງອັນນັ້ນ. ອ້າຍອຸດນີ້ ດີບໍ່ດີບໍ່ໄດ້ເງິນໃຫ້ລູກ ໃຫ້ເມຍ ໃຫ້ລູກໃຫ້ເຕົ້າຊ້ຳ ຄັນບໍ່ຊ່າງເວົ້າ ມີແຕ່ໃຫ້ເອື້ອຍພາຂຶ້ນໄປຫາຜູ້ໃໝ່ວັດ ຄັນຢາກໄດ້. ບໍ່ແມ່ນຕໍ່ແຍນຳເຮົາຈົນເຮົາເບື່ອ ເຮົາບໍ່ໄປຢຽບເຮືອນ ພວກເຈົ້າຊິມີແຜນຈະເອົາຫຍັງນຳເຂົາໄດ້? ພວກເຈົ້າເອົາບັດທ້າຍບໍ່ໄດ້ ພວກເຈົ້າຕ້ອງເອົາກ່ອນ ເພາະມັນມີ ຄືເຮົາບອກລູກຫຼານຢູ່ບ້ານນະ ເຮົາວາງແຜນໃຫ້ລູກຫຼານເອົາ ໃຫ້ລູກຫຼານມີກ່ອນ ເຮົາໄປ ເຮົາໄດ້ກິນສະບາຍ ອັນນັ້ນ ແມ່ນຫຍັງ ຄັນເຮັດຄືແບບສະແດງໜັງເດ້ ເຈົ້າຫວັງເອົານຳເຂົາ ບາດສຸດທ້າຍ ເຂົາບໍ່ໄດ້ຫຍັງ ເຂົາຈະໃຫ້ເຈົ້າຊັ້ນ ອັນນັ້ນໂອ້ ແບບນັ້ນໂອ້ ການວາງແຜນນະ ຕ້ອງວາງແຜນໃຫ້ລູກຫຼານ ເຮົາຕ້ອງໄດ້ໝົດກ່ອນ.